ປານີ້ບອກເລີຍວ່າໂຄດງາມ ໂຄດຕຸ້ຍ ທັງງາມທັງຕຸ້ຍດີ. ງາມທັງຕຸ້ຍປາ ເບິ່ງໃກ້ໆເລີຍ ໂຄດງາມໂຄດຕຸ້ຍ. ເພາະວ່າເຮົາໃຊ້ອາຫານໂຕທີ່ວ່າຄຸນນະພາບມັນສູງ. ໃຫ້ເບິ່ງອາຫານເນາະ. ເອົາ ໃຫ້ອາຫານທີ່ວ່າໂປຣຕີນສູງ ຄຸນນະພາບດີ. ຄືສິນຄ້າຂອງກຸ່ມບໍລິສັດຂອງຫວຽດຍີ່ປຸ່ນເນາະ ແຕ່ວ່າເປັນແບຣນຂອງອາເປັກ. ເຮົາກຳລັງໃຫ້ໂຕນີ້ ໂຕ R113 ນີ້ ມີໂປຣຕີນຢູ່ 32 ໂປຣຕີນເນາະ. ກ່ອນໜ້ານີ້ເຮົາໃສ່ໂຕ 1132S ໂຕນີ້ຈະມີໂປຣຕີນຢູ່ທີ່ 33.5 ແລ້ວກະກ່ອນໜ້ານັ້ນອີກຈະໃສ່ຢູ່ໂຕ 112 ຈະມີໂປຣຕີນຢູ່ 35 ໂປຣຕີນເນາະ. ອັນນີ້ເປັນອາຫານທີ່ເຮົາກຳລັງໃສ່. ອີກຈັກສີ່ມື້ອາຫານກະຊິໝົດແລ້ວ ແລ້ວກະຊິມາລັອດໃໝ່. ທີນີ້ປາໃນໜອງຕົກ ທັງສອງໜອງກະຕົກຢູ່ປະມານ 42 ຕົ້ນ. ຈະມີໜອງຕົວລຸ່ມແດ່ ແລ້ວກະໜອງຕົວເທິງນີ້ແດ່.